ສະບາຍດີຕອນເຊົ້າທຸກຄົນ ຕໍ່ຈາກມື້ວານນີ້ເນາະ ເພາະວ່າມື້ນີ້ກໍກຳລັງຊິໄດ້ກິນເຂົ້າກິນນ້ຳ ກິນເຂົ້າກິນນ້ຳແລ້ວ ແລ້ວຊິໄປທ່າກະຮອກກິນໝາກໄຮ ເພາະວ່າມີນາຍພານຜູ້ໜຶ່ງສ່ຽວຂ້ອຍເຫັນໝາກໄຮ ເພິ່ນວ່າມີກະຮອກມາກິນຫຼາຍນະ ດຽວຊິລອງໄປເບິ່ງວ່າຊິໝານຫຍັງແດ່ ຫຼືວ່າຊິບໍ່ໝານບໍ່ ເອົາລອງໄປ. ອັນນີ້ກໍແມ່ນກະຮອກເພິ່ນໄດ້ເນາະ ເພິ່ນໄດ້ກະຮອກ ກະຮອກແດງເບິດສີ່ໂຕ ສອງ ສາມ ສີ່ ສີ່ໂຕ. ນີ້ກຳລັງຈາວເຂົ້າ ເພິ່ນໄດ້ມື້ເຊົ້ານີ້ສີ່ໂຕ. ອັນນີ້ກໍຈາວເຂົ້າຊິເອົາໄປກິນຢູ່ກົກໝາກໄຮພຸ້ນ ກະຮອກມື້ວານນີ້ ມື້ນີ້ກໍກິນແກງກະຮອກອີກ ແລ້ວເພິ່ນໄດ້ສີ່ໂຕນີ້ ກະຮອກແດງ. ໄປກິນເຂົ້ານຳກັນທຸກຄົນ ກິນເຂົ້າກິນນ້ຳແລ້ວ ລະຊິໄດ້ເດີນທາງ. ມາກິນເຂົ້າ ແກງກະຮອກທຸກຄົນ. ມາທຸກຄົນ ມາກິນເຂົ້າແກງກະຮອກ ນາຍພານເພິ່ນໄດ້ ນາຍພານເພິ່ນໄດ້ມື້ເຊົ້ານີ້ໂຕໜຶ່ງ ແລ້ວກໍພາກັນແກງກິນ. ນາຍພານນີ້ໄດ້ສີ່ໂຕ ນາຍພານເທວາ. ມາທຸກຄົນກິນເຂົ້ານຳກັນ. ນາຍພານຖ່າຍຄລິບນີ້ ນັບຈາກ ແຍ່ທີ່ສຸດ ນັບຈາກ ກິນເຂົ້າກິນນ້ຳແລ້ວ ຊິພາທຸກຄົນໄປເດີນທາງຕໍ່. ໂອ້ ຕ້ອງອາຣັງຄໍ ເພາະວ່າ ໂອ້ ເບິ່ນປິ່ນມັນບັດນະ ຣັງຄໍມັດໄປຢູ່ ເປັນຕຸດລົງນາຍນະ ກໍເລີຍຕຸດຫັບມັນຕ້ອງໂຍງນະ. ເຕະ ອຳເຕະ ອຳມືລຸຍ ອຳເຕະ ເຕະຕັກ ແບບນັ້ນມາ ແບບເຕະ ສະໝໍ ມາຮອດຕົ້ນໝາກໄຮແລ້ວ ດຽວຊິນັ່ງເຝົ້າຕົ້ນໝາກໄຮນີ້ ວ່າຊິມີສັດມາກິນໝາກນີ້ບໍ່ ຊິໄດ້ຍິງບໍ່ ເບິ່ງໝາກໄຮ. ຖືວ່າມີໂຕນົກໂຕໜູກິນ ກະຮອກ ເບິ່ງມັນກິນ. ໄປ ດຽວເລາະຂຶ້ນເທິງ ຫາບ່ອນນັ່ງເຝົ້າຕົ້ນໝາກໄຮ ໂຕໜູກິນ ໝາກໄຮແດງ. ໂອ້ ນົກກິນຫຼາຍຢູ່ ເບິ່ງທາງມັນ. ໄປຫາບ່ອນນັ່ງມັນ. ວ່າໜູຫວາຍກິນນີ້. ເບິ່ງທາງສັດໃຫຍ່. ນັ່ງບົນນີ້ລະ ນັ່ງອີງຝາຫີນ. ຕົ້ນຢູ່ເທິງ ຕົ້ນນັ້ນ ນີ້ແມ່ນຜາຫີນ. ໄດ້ໜຶ່ງໂຕລະ. ຮອກແດງ. ໂຕທີສອງ ໄດ້ໂຕທີສອງແລ້ວ. ຍິງສອງບາດໄດ້ສອງໂຕ. ສະຫຼຸບໄດ້ຮອກສາມໂຕ. ໄປທຸກຄົນ ໄປທີ່ພັກ ໄດ້ຮອກສາມໂຕ. ມາຮອດທີ່ພັກແລ້ວທຸກຄົນ ມາສະຫຼຸບຜົນງານວ່າບັນດານາຍພານໄດ້ຈັກໂຕ. ນາຍພານສອງຄົນ ໄດ້ຮອກແດງເບິດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂຕ ພໍດີໄດ້ 11 ໂຕ. ຕອນນີ້ກໍດັງໄຟຈີ່ຄົວກະຮອກ ແລະ ຊິໄດ້ຍ້າຍຖິ່ນຖານໃໝ່ ຍ້າຍບ່ອນພັກໃໝ່. ຊິບໍ່ນອນແລ້ວຢູ່ພີ້ ໄປຕໍ່ອີກ ບາງທີກໍມື້ອື່ນຈະໄດ້ກັບບ້ານ. ຊິດັງໄຟຄົວກະຮອກແລ້ວລະຊິກິນເຂົ້າກິນນ້ຳ ລະຊິເດີນທາງຕໍ່.